ພິທີສົມໂພດ ແລະ ສະເຫຼີມສະຫຼອງຫໍຫຼັກເມືອງວຽງຈັນ ໄດ້ຈັດຂຶ້ນຢ່າງເປັນທາງການໃນຕອນແລງຂອງວັນທີ 16 ພະຈິກ 2012 ໂດຍມີພະເຖລານຸເຖລະ ທ່ານ ບຸນຍັງ ວໍລະຈິດ ຮອງປະທານປະເທດ, ທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີ, ມີການນຳຂັ້ນສູງ, ພັກລັດ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ໝູນແກ້ວ ອໍລະບູນ ອະດີດລັດຖະມົນຕີວ່າການກະຊວງຖະແຫຼງຂ່າວວັດທະນະທຳ, ປະທານຄະນະກຳມະການໂຄງການກໍ່ສ້າງຫໍຫຼັກເມືອງວຽງຈັນ ໄດ້ລາຍງານ ເຊິ່ງມີບາງຕອນສຳຄັນວ່າ ການກໍ່ສ້າງຫໍຫຼັກເມືອງຂຶ້ນໃໝ່ນີ້ ເປັນການຢັ້ງຢືນເຖິງແນວທາງນະໂຍບາຍອັນຖືກຕ້ອງຂອງພັກ ແລະ ລັດເຮົາ ໃນການສືບທອດມູນເຊື້ອອັນດີງາມຂອງຊາດ, ພ້ອມນີ້ກໍເປັນຫຼັກຖານປະຫວັດສາດອັນສຳຄັນ ແລະ ກາຍເປັນສັນຍະລັກຂອງນະຄອນຫຼວງວຽງຈັນຍຸກໃໝ່, ຍຸກສະໄໝແຫ່ງຄວາມຈະເລີນສີວິໄລ ແລະ ທັນສະໄໝ, ຢູ່ພາຍໃຕ້ແສງສະຫວ່າງແຫ່ງການນຳພາຂອງພັກປະຊາຊົນປະຕິວັດລາວ. ພາຍຫຼັງສຳເລັດພິທີທາງສາສະໜາແລ້ວ, ທ່ານຮອງປະທານປະເທດ ພ້ອມດ້ວຍການນຳພັກລັດ ກໍໄດ້ຈູດທຽນໄຊ ລັ່ນຄ້ອງເກົ້າບາດ ແລະ ອັນເຊີນເສົາຫຼັກເມືອງຂຶ້ນປະດິດສະຖານຢູ່ແທ່ນປ່ອນບີຫຼັກເມືອງ. ແລະ ໃນຕອນເຊົ້າຂອງມື້ຕໍ່ມາ, ພະນະທ່ານ ບຸນຍັງ ວໍລະຈິດ ຮອງປະທານປະເທດ ພ້ອມດ້ວຍການນຳພັກລັດ, ການນຳນະຄອນຫຼວງວຽງຈັນ ແລະ ປະຊາຊົນລາວບັນດາເຜົ່າ ຊາວນະຄອນຫຼວງວຽງຈັນຈຳນວນຫຼວງຫຼາຍ ໄດ້ຮ່ວມກັນທຳບຸນໃສ່ບາດໃຫ້ແກ່ພະສົງຈຳນວນ 99 ອົງ, ເຊິ່ງເປັນກິດຈະກຳສຸດທ້າຍໃນການສະເຫຼີມສະຫຼອງຫໍຫຼັກເມືອງວຽງຈັນ. ການທຳບຸນຫໍຫຼັກເມືອງວຽງຈັນໃນຄັ້ງນີ້ ເປັນການສະແດງໃຫ້ເຫັນເຖິງຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງຊາດລາວ, ເນື່ອງຈາກການຝັງຫຼັກບ້ານ ຫຼື ຫຼັກເມືອງນີ້ ແມ່ນເປັນນິມິດໝາຍແກ່ການກໍ່ຕັ້ງບ້ານໃໝ່ເມືອງໃໝ່ ທີ່ປະຊາຊົນລາວໄດ້ສືບທອດປະຕິບັດກັນມາແຕ່ບູຮານຈົນເຖິງປັດຈຸບັນ, ເຊິ່ງການກໍ່ຕັ້ງຫຼັກເມືອງນີ້ຈະສ້າງຄວາມໝັ້ນຄົງຖາວອນ, ມີຄວາມຢູ່ເຢັນເປັນສຸກ, ລວມເຖິງຄວາມຈະເລີນຮຸ່ງເຮືອງສີວິໄລ ແລະ ເປັນສະຖານທີ່ເຕົ້າໂຮມຈິດໃຈ, ຄວາມຮັກແພງສາມັກຄີຂອງປະຊາຊົນໃນຊາດ.